ສຸກສະບາຍດີພີ່ນ້ອງ ໃນບັນຍາກາດຄຶ້ມຟ້າຄຶ້ມຝົນມື້ນີ້ ຝົນໃກ້ຈະຕົກແລ້ວ. ສະບາຍດີຊາວ FC ພີ່ນ້ອງທຸກທົ່ວໜ້າໝົດທຸກຄູ່ທຸກຄົນເດີມື້ນີ້. ຍ່າງເຂົ້າສູ່ລະດູໜ້ານາແລ້ວພີ່ນ້ອງເອີຍ ເຮັດນາປີແລ້ວ. ພໍ່ຄອມເພິ່ນລົງມາໄຖຕະກ້າເອົາໄວ້ ເພິ່ນວ່າອີກປະມານ 3-4 ວັນ ຖ້າຝົນບໍ່ຕົກມານີ້ ຊິຕົກກ້າກໍແມ່ນໄດ້ດູດນ້ຳຕົກແລ້ວພີ່ນ້ອງ. ດູດຂຶ້ນມາຈາກພາຍເຮົາ ຜູ້ບ່ອນແນມເຫັນນ້ຳແຜ່ແວ່ຢູ່ ຈາກນ້ຳຝາຍເຮົາພຸ້ນແຫຼະເນາະ. ນາບໍ່ຫຼາຍດອກພີ່ນ້ອງ ນາຂ້າພະເຈົ້າຫັ້ນນາ ມີຢູ່ນາຢູ່ເທົ່າໃດເກາະ 40 ກວ່າໄຮ່ນານ້ອຍໆນີ້ນະ. ອັນນັ້ນແມ່ນຖຽງນ້ອງຄອມທາງນັ້ນ ຖຽງນານ້ອງຄອມ ປຸກຕັ້ງແຕ່ 4-5 ໂອ້ຍ ກວ່າແລ້ວເນາະ 4-5 ປີ ໄດ້ປະມານ 7-8 ປີແລ້ວ ຖຽງນາປຸກໄວ້ ຕັ້ງແຕ່ສະໄໝພໍ່ເຖົ້າເພິ່ນບໍ່ທັນໄດ້ເສຍ. ປຸກແຕ່ສະໄໝພໍ່ເຖົ້າເພິ່ນບໍ່ທັນໄດ້ເສຍ ຖຽງນາຫັ້ນ ຕັ້ງແຕ່ພໍ່ເຖົ້າເສຍນີ້ມານີ້ກະ ພໍ່ເຖົ້າເຖົ້າຄອມເສຍມານີ້ກະເທົ່າໃດ 5-6 ປີແຫຼະພີ່ນ້ອງເອີຍ. ກະຊິປະມານ 7-8 ປີນີ້ແຫຼະ ຖຽງນາທີ່ເພິ່ນປຸກໄວ້ຫັ້ນ ພໍໄດ້ຊົນໄດ້ ພໍໄດ້ອັນເຂົ້າຊົນເຂົ້າເພິ່ງ ຍາມຝົນຕົກຟ້າລົງ ຍາມລົງມາອັນກ່ຽວເຂົ້າດຳນາ. ສຳລັບນາຂ້າພະເຈົ້ານີ້ກະມີຢູ່ນາ 40 ກວ່າໄຮ່ ອັນນີ້ເປັນຄັນແດນນີ້ ບ່ອນນ້ອງຄອມນັ່ງຢູ່ນີ້ ຍາວລົງໄປນີ້ເປັນຄັນແດນນາ. ຟາກທາງກ້ຳນີ້ແມ່ນນາຂອງອ້າຍເນາະ ຂອງລຸງລາມ ພາເອີ້ນ ອັນພາລຸງ ເວົ້າຜິດເວົ້າຖືກເດ້ພີ່ນ້ອງເອີຍ ມື້ນີ້ນະ ພາລູກເອີ້ນລຸງ ອ້າຍຂ້າພະເຈົ້າເອງ ອ້າຍຄິງໆນີ້ແຫຼະ ພໍ່ດຽວແມ່ດຽວ ນາປັນກັນເຮັດ. ເພິ່ນແກ່ຝຸ່ນແກ່ຫຍັງລົງມາໃສ່ແລ້ວ ເພິ່ນງົວເພິ່ນຫຼາຍ ງົວເປັນ 30 ແຕ່ວ່າເພິ່ນກໍໄດ້ກັບລູກກັບເມຍເພິ່ນດອກ ບໍ່ແມ່ນອັນງົວພໍ່ແມ່ທາງນີ້ປັນໃຫ້. ໂຕນັ້ນເປັນຖຽງນ້ອຍ ໂຕອັນສັງກະສີເກົ່າໆນັ້ນຖຽງອ້າຍເນາະ ຖຽງລຸງລາມ. ນາເພິ່ນສອງແຖວ ແຕ່ວ່າໂຕເປັນໄຮ່ນາກໍຫຼາຍກວ່ານາຂ້າພະເຈົ້າຢູ່. ຂ້າພະເຈົ້າຄົນເຮັດບໍ່ຫຼາຍ ກໍເລີຍເອົາໜ້ອຍ. ພາຍໂຕທີ່ແນມເຫັນປັດຈຸບັນນີ້ ກໍແມ່ນພາຍລຸງລາມເນາະ. ນາປັນອອກຈາກບ່ອນດຽວກັນພີ່ນ້ອງ ແຕ່ວ່ານາເພິ່ນຈະມີເປັນໄຮ່ໃຫຍ່ສະໝ່ຳສະເໝີແດ່ ແລ້ວກະເປັນໄຮ່ນາຫັ້ນຫຼາຍກວ່າ ຕາມຄັນແດນຂຶ້ນໄປຈົນສຸດພຸ້ງຮົ້ວພຸ້ນແຫຼະ. ຝົນຕົກມື້ວານນີ້ພີ່ນ້ອງ ເຊົ້າວານນີ້ ດິນນາກະເລີຍອັນສີອ່ອນໆແດ່. ເພິ່ນວ່າຊິໄຖໄວ້ປະມານສາມໄຮ່ ຫຼືວ່າສາມຕາ ນີ້ເປັນຕາກ້າພີ່ນ້ອງ. ແຕ່ອັນຖ້າວ່າເຮົາຕົກແທ້ໆ ກະໃນສາມຕານີ້ກະດຳບໍ່ເບິດ ເພາະວ່ານາບໍ່ຫຼາຍ. ຫາກຕົກເຜື່ອໄວ້ ເຜື່ອເລືອກ ເຜື່ອຫຍັງ ຄັນມັນເຫຼືອກະໝູ່ມາຂໍກະປັນໃຫ້ໝູ່ນຳ. ຕົກເຜື່ອໄວ້ເຫຼືອລະດີ ຄັນບໍ່ພໍແຫຼະພັດຫາຍາກ ຈັກຊິໄປຂໍທາງໃດບາດນີ້. ຄັນໝູ່ມາຂໍເຮົານະໄຄແດ່ ຄັນເຮົາໄປຂໍໝູ່ນີ້ກະໄຄຄືກັນ ຖ້າວ່າເຂົາເຈົ້າມີຫັ້ນນະ. ຖ້າວ່າບໍ່ມີກະ ເຂົາເຈົ້າພັດຕົກພໍດີພໍດີເນາະ. ຖ້າວ່າບໍ່ມີກະໄປຂໍເຂົາເຈົ້າກະຢາກຍາກແລ້ວໄດ໋ ສະໄໝຄູ່ມື້ນີ້. ເວົ້າເລື່ອງເຖິງເງິນໂລດຄູ່ມື້ນີ້ ຂໍກັນລະລະນີ້ກະບໍ່ຢາກຄ່ອຍມີປານໃດແຫຼະ ນອກເສຍຈາກວ່າພີ່ນ້ອງໃກ້ຄຽງກັນອີ່ຫຼີ ເຂົາເຈົ້າຈຶ່ງໃຫ້ລະລະ. ຄັນວ່າ ບໍ່ແມ່ນພີ່ນ້ອງແດ່ກໍ ຫ້ວຍ ເວົ້າເລື່ອງອັນມັດກ້າກໍມັດໜຶ່ງ 2 ບາດ 3 ບາດພຸ້ນແຫຼະ ຄັນມັດກ້າເຂົາເຈົ້າເອງຫັ້ນນະ. ເຂົາເຈົ້າຫຼົກໃຫ້ພ້ອມ ມັດໜຶ່ງ 3 ບາດ ກ້າເຂົາເຈົ້າເອງ. ຄັນຈ້າງຫຼົກນີ້ກໍມັດໜຶ່ງ 2 ບາດ ສະເພາະກ້າໂຕເອງ ແລະຈ້າງໝູ່ມາຫຼົກໃຫ້ຫັ້ນນະ ມັດໜຶ່ງ 2 ບາດ ກໍເປັນເງິນກີບກໍປະມານມັດໜຶ່ງ 500 ກີບ. ແຕ່ວ່າບໍ່ຢາກໄດ້ແລ້ວໄດ໋ຄຸມື້ນີ້ ຖ້າສົມມຸດວ່າເປັນອັນ ໃນຊ່ວງທີ່ເຂົາເຈົ້າດຳນາຄຸມໆຫັ້ນນະ ໃຜກໍດຳເບິດທຸກຜູ້ທຸກຄົນຫັ້ນນະ ເປັນຕົ້ນແມ່ນໃນຕົ້ນອັນເດືອນ 8 ກາງເດືອນ 8 ໄປນີ້ ໂອ້ຍ ມັດ 3 ບາດພີ່ນ້ອງ ມັດ 2 ບາດນີ້ບໍ່ໄດ້ ເວັ້ນເສຍແຕ່ເຮົາຈ້າງແຕ່ຫົວປີ ກັບທ້າຍປີໝູ່ແລ້ວເບິດແລ້ວ ລະແມ່ນໄດ້ມັດ 2 ບາດ. ສ້າງຄອບຄົວມາ 3 ປີແລ້ວພີ່ນ້ອງ ຂ້າພະເຈົ້າຫາກະສ້າງຄອບຄົວມາ 3 ປີ ແລ້ວກະຫາກະໄດ້ລູກຊາຍຜູ້ໜຶ່ງ ລູກຊາຍກະອາຍຸຫາກະໄດ້ 2 ປີເຕັມໆ ແລະ ພາແຕ່ສ້າງຄອບຄົວມານີ້ກະອອກເຮັດນາຕ່າງເນາະ ອ້າຍເພິ່ນໃຫ້ອອກເຮັດນາຕ່າງ ແຕ່ກ່ອນນະ ແຕ່ບໍ່ທັນໄດ້ສ້າງຄອບຄົວນະ ເຮັດນຳອ້າຍ ຫາກກະພໍແຕ່ໄດ້ກິນນັ້ນແຫຼະ ເຮັດນຳອ້າຍກະເນາະ ຢູ່ເຮືອນກັບແມ່ສອງຄົນ ມີແຕ່ອ້າຍສີເປັນເຂົ້າສານມາໃຫ້ກິນ ເພາະວ່າພໍ່ເພິ່ນກະເສຍໄດ້ 5 ປີ 6 ປີເຂົ້າແຫຼະ ບາດນີ້ສ້າງຄອບຄົວມາ 3 ປີນີ້ມີແຕ່ອອກເຮັດນາຕ່າງສອງຜົວເມຍ ບາດໄດ້ລູກນ້ອຍ ປີໄດ້ລູກນ້ອຍໄດ້ເຖົ້າຄ່ອມນັ້ນແມ່ນ ມີແຕ່ພໍ່ເຖົ້າຄ່ອມເຮັດນາຜູ້ດຽວ ຂ້າພະເຈົ້າກໍຍາກລູກເດ້ ແລ້ວບໍ່ໄດ້ລົງມາເຮັດ ເພາະວ່າແມ່ເຖົ້າເພິ່ນກໍເອົາໃຫ້ບໍ່ໄດ້ ເພິ່ນວ່າສຸຂະພາບເພິ່ນກໍບໍ່ຢາກແຂງແຮງປານໃດ ຫາກພໍໄປພໍມາຢູ່ ວ່າບໍ່ແຂງແຮງກໍຫາກ ເພິ່ນເອົາລູກເອົາຫຼານນີ້ເຮັດວຽກໜັກ ເພິ່ນເຮັດບໍ່ໄດ້ ເພາະວ່າເພິ່ນເປັນຄົນອ້ວນ ຜູ້ເຖົ້າແດ່ ພັດຄົນອ້ວນແດ່ ແລ້ວພໍດີແບບປະຄອງຕົວເອງລອດກໍຖືວ່າຍັງດີແລ້ວນະ ເພິ່ນກໍເລີຍແບບເອົາບໍ່ໄດ້ ກໍມີແຕ່ຜົວເຮັດຜູ້ດຽວ ປີອັນໄດ້ລູກທຳອິດນະ ປີເຖົ້າຄ່ອມຍັງນ້ອຍ ແລ້ວກໍມີອັນເອື້ອຍນ້ອງແດ່ມາຊ່ອຍນຳ ກໍເຂົາເຈົ້າແລ້ວເບິດພຸ້ນແຫຼະ ເຂົາເຈົ້າຈັ່ງໄດ້ມາຊ່ອຍ ຈົນຫຼ້າຈົນສວຍພຸ້ນແຫຼະ. ມາປີກາຍນີ້ກະລູກໃຫຍ່ໄດ້ປີໜຶ່ງ ແລ້ວກະປ່ຽນກັນຂຶ້ນກັນລົງ ບາດນີ້ດຳນາກະຜົວລົງມາຄາດມາໄຖໄວ້ ແລ້ວກະຂຶ້ນກິນເຂົ້າກິນນ້ຳ ແລ້ວກະປ່ຽນເອົາລູກ ແລ້ວກະໃຫ້ຂ້າພະເຈົ້າລົງມາດຳມາຫຍັງ ແລ້ວກະຂຶ້ນມາສົ່ງນົມໃຫ້ລູກ ເພາະວ່າລູກກໍກິນນົມແມ່ເດ້ໃນໄລຍະ 1 ປີນະ ແລະ ຂຶ້ນມາສົ່ງນົມໃຫ້ລູກ ກໍຜົວລົງມາ ບາດນີ້ປ່ຽນກັນຂຶ້ນກັນລົງ ທັງຫຼົກທັງດຳ ພໍ່ຄ່ອມລາວເປັນເບິດໄດ໋ ທັງຫຼົກກ້າທັງດຳນາ ຫຼົກກ້າກໍມັດເອງ ຫຼົກເອງ ຄັນບໍ່ເປັນກໍຈັກຊິເຮັດຈັ່ງໃດເນາະ ຄົນຜູ້ດຽວ ຄັນຊິຖ້າແຕ່ລູກແຕ່ເມຍພັດ ກໍຄືວ່າແລ້ວ ບໍ່ທັນຢູ່ທັນກິນ ເພາະມັນຍາກເດ້ ຜົວເມຍດຽວລູກນ້ອຍ ຄັນຊິຈ້າງພັດເງິນຄຳກໍພໍແຕ່ໄດ້ຊື້ຢູ່ຫາກິນ ຊື້ປາແດກແປ້ງນົວ ບໍ່ມີເງິນຈ້າງເພິ່ນ ວັນໜຶ່ງ 250 ວັນໜຶ່ງ 300. ຄອມໄປໃສຄອມ? ອັນນີ້ບໍ່ແມ່ນຈົ່ມ ບໍ່ແມ່ນວ່າດອກພີ່ນ້ອງ ເລົ່າຊີວິດການເປັນຢູ່ຂອງຄອບຄົວສູ່ຟັງ ວ່າເປັນແນວໃດຜ່ານມາຫາ ກະຖືວ່າລຳບາກຢູ່ ມີແຕ່ວ່າຖ້າໃຫ້ລູກໃຫຍ່ພຸ້ນແຫຼະ ຈັ່ງຊິຄ່ອຍສະບາຍຂຶ້ນເບິ່ງຊົງ. ດຽວນີ້ຍັງວ່າຈະຄ່ອນຂ້າງລຳບາກຢູ່ ອົດທົນເອົາອີກຈັກ 3 ປີ 4 ປີ ພໍດີລູກໃຫຍ່ ກໍຄືຊິເບົາບາງໄປນຳ. ມື້ນີ້ພາພີ່ນ້ອງເລາະສູດອາກາດສົດ ອາກາດປອດມົນລະພິດເນາະ ບັນຍາກາດຄຶ້ມຟ້າຄຶ້ມຝົນ ຫາກເບິ່ງຊົງກໍຄືຊິຄຶ້ມຊື່ໆ ຄືຊິບໍ່ຕົກດອກພີ່ນ້ອງ. ອັນນີ້ເປັນໜອງ ໜອງທີ່ພວກເຮົາພາກັນມາສອນຮວກຫວ່າງທິດຫຼັງນີ້ແຫຼະ ໜອງເກົ່າຫັ້ນແຫຼະພີ່ນ້ອງ. ຫາກບໍ່ໄດ້ມາສອນແຕ່ເຫິງແຫຼະ ຄືຊິໃຫຍ່ເປັນຫາງວິດເບິດແລ້ວແຫຼະ ກົບຂຽດກະ. ໜອງໂຕນີ້ກໍເປັນໜອງອ້າຍ ໂຕຄັນທີ່ພວກເຮົາ ທີ່ຂ້າພະເຈົ້າຍ່າງຢູ່ດຽວນີ້ເປັນຄັນແດນເນາະ. ໜອງເພິ່ນກໍຂາດແລ້ວ ຂາດໄດ້ 2-3 ປີແລ້ວເດ້ ເພິ່ນກໍເລີຍບໍ່ໄດ້ປ້ານຕໍ່ ເພິ່ນກໍວ່າປະເປັນອັນ ໃຫ້ມັນຂາດເລີຍ ເພາະວ່າເພິ່ນກໍບໍ່ໄດ້ຢູ່ກັບບ້ານນີ້ ໄປເອົາເມຍຢູ່ສີວິໄລ ໄປສູ່ລູກຫາເມຍຢູ່ພຸ້ນ ມີແຕ່ຍາມອັນນາຈັ່ງທ່ຽວມາ ມາເຮັດ. ດຶງຂຶ້ນແດ່ສົງນະ ດຶງຂຶ້ນ ເອີ. ຫຍັງຫຳ? ຮະ? ຮະ? ຫຍັງເກາະ? ຈັກເວົ້າຫຍັງ ແມວບໍ່ເຂົ້າໃຈ. ອັນນີ້ເປັນໜອງທີ່ພວກເຮົາມາສອນລະຮວກຕອນອັນ ມາກັບເຂົານ້ອງມາຍກັບເຂົານາງທັບທິມເນາະ ເຂົາບ່າວເຄນມາຕອນນັ້ນແລ້ວ ໜອງອັນເກົ່າຫັ້ນແຫຼະພີ່ນ້ອງ. ຝົນຕົກວານນີ້ພໍໄດ້ນ້ຳຕື່ມແດ່ໜ້ອຍໜຶ່ງ. ສຳລັບນາກໍແມ່ນສຸດ ແຕ່ໜ້າກ້ອງນີ້ໄປສຸດຮອດອັນຮົ້ວຫັ້ນກໍແມ່ນເບິດໄຮ່ນາເນາະ ແລ້ວກໍເລາະຂຶ້ນເທິງພຸ້ນ. ແຖວເປັນກົກໄມ້ຊຸມໆນະກໍເປັນເດີ່ນເນາະ ໃນບ່ອນເດີ່ນຖຽງນະບໍ່ໄດ້ມີໄຮ່ນາ ແລ້ວກໍມີໄຮ່ນາຕໍ່ໄປບ່ອນເຂດຕົ້ນໄມ້ ຈຸດບ່ອນຊຸມນະພໍດີສຸດ ແລ້ວກໍເລາະຂຶ້ນໄປຮອດແຖວປ່າຈິກນ້ອຍ ແລ້ວກໍເບິດໄຮ່ນາຂ້າພະເຈົ້າຫະ ໄຮ່ນາບໍ່ຫຼາຍ ເຮັດພໍແຕ່ໄດ້ຢູ່ໄດ້ກິນພີ່ນ້ອງເອີຍ. ຄັນຊິເຮັດຄ້ຳເຮັດຂາຍຄືເພິ່ນກະ ນາກະບໍ່ຫຼາຍແດ່ ອີກຢ່າງກະແຮງງານເຮົາບໍ່ເຖິງ ມີແຕ່ຜົວກັບເມຍ ເຮັດພໍວ່າບໍ່ໄດ້ຊື້ເຂົ້າກິນ ສ່ວນອາຫານການກິນກະຫາເອງແດ່ ມີເງິນກະຊື້ແດ່ ຄັນບໍ່ມີກະຫາຂຸດກະປູກະແປ້ງ ຫາກິນຕາມທຳມະຊາດໄປແນວນີ້ແຫຼະ. ຄືຄູ່ມື້ນີ້ຫາສອນຮວກສອນໄຮ່ ຄັນວ່າຍາມໜ້າຝົນກະເນາະ. ເອົາ ຄືລົງໄປນັ່ງຢູ່ພຸ້ນນະຫຳ? ຢາກນັ່ງ. ປະ ໄປຫາພໍ່ຄອມປະ ປະ. ເປັນຫຍັງ? ບໍ່ໄປ ບໍ່ໄປຫາພໍ່ຄອມນະ? ພໍ່ຄອມກໍເມືອປ່າແລ້ວ. ອັນນີ້ພຸ້ນລົງນາ ພໍ່ຄອມເພິ່ນຫາກະແກ່ລົງມາໄດ້ໄຮ່ລະສອງສາມກອງພີ່ນ້ອງ ພໍໄດ້ເປັນຮີດເປັນຊື່ ເພາະວ່າອັນ ຄືເວົ້າຫັ້ນນະ ງົວບໍ່ຫຼາຍ ຊື້ປຸ໋ຍກະໃສ່ສອງສອບ ປຸ໋ຍຮອງພື້ນນະ ນາເບິດ 40 ກວ່າໄຮ່ແຫຼະ ໃສ່ສອງສອບ ງົບປະມານບໍ່ຫຼາຍພີ່ນ້ອງ. ເຮັດໄປຕາມມີຕາມເກີດ ພໍໄດ້ຊື້ກິນ ພໍບໍ່ໄດ້ຊື້ກິນເທົ່ານັ້ນ. ແລ້ວ ແລ້ວເພິ່ນໃຫ້ ເພິ່ນລົງມາໃຫ້ ໄຮ່ທີສອງແລ້ວ ຫາກະແລ້ວໄຮ່ໜຶ່ງ ລົງມາໄຮ່ທີສອງ. ຫຍັງຫຳ? ຫຍັງ? ກັບ. ຮະ? ກັບ. ຫຍັງກັບ? ມາເດີພີ່ນ້ອງ ມາເລາະທົ່ງໄຮ່ທົ່ງນາ ອັນ ສູດດົມອາກາດສົດໆ ບ້ານນອກບ້ານນາເຮົາເດີພີ່ນ້ອງເດີ ເບິດທຸກຄູ່ທຸກຄົນ ທຸກຄົນ ທຸກຄົນ ທຸກຄົນ. ເອີ້ນໄດ້ໄໝຫຳ? ຄົນ. ລຸງປ້ານ້າສາວເອີຍ ພໍ່ເຖົ້າແມ່ເຖົ້າເອີຍ. ໃສ? ບົ້ງ ມີຕິບົ້ງ? ໃສ? ໂອ້ ມີອີ່ຫຼີ ໂຕຂຽວໆ ນ້ອຍໆ ນີ້. ປະ ໄປຖຽງນາປະ ຜູ້ໄປຖຽງນານ້ອຍເຮົາຜູ້ປະ. ບໍ່ມີນະນີ້. ເກັບດອກຫຍ້າແຫ້ງຫຼິ້ນ. ລົງມາໄຮ່ທີສອງ ຫາກະໄດ້ຮອບດຽວພີ່ນ້ອງ. ນີ້ ເບິ່ງພໍ່ຄອມໄຖນາ ພາພີ່ນ້ອງເລາະສູດດົມອາກາດສົດໆ. ສຸດ. ປອດໄພຈາກມົນລະພິດ. ນາກະນາແຄມຜາຍພີ່ນ້ອງ ຍາມດຳນາກະຫວາດສຽວຢູ່ ເພາະວ່າມີສັດບໍ່ມີກະດູກຄືບຄານເຂົ້າມາ. ປີງຫຼາຍນາແຄມໜອງພີ່ນ້ອງເອີຍ. ຂະໜາດໃສ່ຖົງຕີນໄວ້ກະຍັງ ອຸ້ຍ ໃຈຫາຍໃຈຂວ້ຳຢູ່ ເພາະວ່າຄົນຂີ້ຢ້ານ. ເອົາຫຍັງ? ມາ ເອົາມາ. ໂອ້ຍ ເກັບດອກຫຍ້າມາໃຫ້ແມ່. ຂອບໃຈເດີ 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 ຂອບໃຈເດີ. ມາ ພາພີ່ນ້ອງມາເບິ່ງຖຽງນາ ຖຽງນານ້ອຍເຖົ້າຄອມ. ອັນເສົາດຳໆນີ້ບໍ່ແມ່ນວ່າໄຟໄໝ້ໄຟລົນນະພີ່ນ້ອງ. ລີນທີ່ເຮົາຖ່າຍອອກແຕ່ລົດແລ້ວນະ ແລະອັນເຖົ້າແມ່ເພິ່ນເອົາມາທາບໍ່ໃຫ້ປວກຂຶ້ນເພິ່ນວ່າ. ເພິ່ນເອົາມາທາໄວ້ບໍ່ໃຫ້ປວກຂຶ້ນ. ເສົາກະເປັນເສົາໄມ້ຫຼອນ ແຊ່ນ້ຳມາຫຼາຍປີແລ້ວ ເອົາຂຶ້ນມາປຸກ. ຖຽງສອງຫ້ອງພີ່ນ້ອງ. ຫາກກະຫຼີກລ່ຽງບໍ່ຫວິດ ປວກກະຂຶ້ນແລ້ວ ເພາະວ່າເສົາແຕກແນວນີ້ນະ ເສົາແຕກທາງກາງ ແຕ່ພັດເປັນເສົາຝັງດິນແດ່ ປວກລັກລອຍຂຶ້ນ ຂຶ້ນຮອດຄືຮອດຄາງກຶກເລີຍ. ຖຽງນ້ອງຄອມ ຣີວິວຖຽງນານ້ອງຄອມໃຫ້ພີ່ນ້ອງເບິ່ງພີ່ນ້ອງ. ຖຽງໄຮ່ ຖຽງໄຮ່ ຖຽງນາ. ປ່ອງຢ້ຽມຫາກບໍ່ມີປະຕູອັດ ເຈາະເປັນປ່ອງໄວ້ຊື່ໆ. ແຖວທີ່ນີ້ເປັນເດີ່ນ ພໍໄດ້ລ້ຽງງົວລ້ຽງຄວາຍ ພໍໄດ້ຜູກງົວຜູກຄວາຍ. ອັນນັ້ນກໍເປັນຮົ້ວ ແຕ່ເກົ່າຢູ່ນີ້ເປັນສວນກ້ວຍເດ້ພີ່ນ້ອງ. ພໍ່ກັບແມ່ເພິ່ນລົງມາປູກກ້ວຍຢູ່ນີ້ແຕ່ເກົ່າ ບັດດຽວນີ້ກ້ວຍຕົ້ນໜຶ່ງກໍບໍ່ມີແລ້ວ ເພາະວ່າຕອນນັ້ນເອົາຄວາຍເຂົ້າ ແຕ່ພໍ່ບໍ່ທັນເສຍຫັ້ນນະ ເພິ່ນລ້ຽງຄວາຍ ປ່ອຍຄວາຍເຂົ້າແລ້ວຄວາຍຊົນ ຄວາຍຫຍ້ຳເບິດ ກໍເລີຍດັບສາບສູນໄປໃນໂຕ. ຄວາຍຈິລໍອົ້ນພີ່ນ້ອງ ຄວາຍຈິລໍອົ້ນ. ມື້ໜ້າຊິພາພີ່ນ້ອງມາຫາຂຸດຈິລໍກ່ອນ ຄືຊິໃຫຍ່ເຕີບແລ້ວແຫຼະ. ໃຫ້ດິນອ່ອນໆກວ່ານີ້ກ່ອນ ໃຫ້ຝົນຕົກຊິຫຼາຍໆຊຸດກ່ອນ ພໍໄດ້ຂຸດງ່າຍ. ດຽວນີ້ດິນກະຫາກະເລີ່ມອ່ອນໆແດ່ໜ້ອຍໜຶ່ງ. ຕາກ້າສາມຕາ ຕາທີໜຶ່ງໄຖແລ້ວ ຕາທີສອງກຳລັງໄຖ ແລະ ຕາທີສາມກໍຄືຊິແມ່ນໄຮ່ໂຄ້ງໆນີ້ແຫຼະພີ່ນ້ອງ ໄຮ່ລຸ່ມນີ້. ເຮີ ໄດ້ຫຍັງ? ຮະ? ໄປໃສ? ຊິໄປໃສລູກ? ລົດໄຖເຮົາກໍເກົ່າແດ່ລະພີ່ນ້ອງ ຊື້ມານີ້ກໍໄດ້ຢາກເຂົ້າ 20 ປີແຫຼະ ຕັ້ງແຕ່ສະໄໝຂ້າພະເຈົ້າເຂົ້າໂຮງຮຽນຢູ່ຫ້ອງ 5 ເຂົ້າໂຮງຮຽນຫ້ອງ ປ.5 ກໍອາຍຸປະມານ 11 12 ປີ. ປັດຈຸບັນນີ້ພັດມາຮອດ 29 ປີແລ້ວເດ້ ຂ້າພະເຈົ້າກະ ແຕ່ຊື້ລົດໄຖມານີ້ກະ 29 ອາຍຸ 12 ດຽວນີ້ອາຍຸ 29 ປີ ກະຫຼາຍປີສົມຄວນແລ້ວ ບໍ່ເກັ່ງຄິດໄລ່ພີ່ນ້ອງເອີຍ. ຫາກເດົາໄດ້ວ່າຫຼາຍເຕີບແລ້ວ ຈາກອາຍຸ 12 ຈົນມາຮອດອາຍຸ 29 ປີ ຍັງໃຊ້ລົດໄຖຄັນເກົ່າເຮັດໄຮ່ເຮັດນາ ເພາະວ່າເປັນມູນມໍລະດົກຕົກທອດຈາກພໍ່ເນາະ ເພິ່ນຫາໄວ້ໃຫ້. ອ້າຍເອື້ອຍນ້ອງເພິ່ນກະມີຄອບມີຄົວ ເພິ່ນກະອອກໄປຢູ່ນຳລູກນຳເມຍເບິດ ລົດໄຖນາກະປະໄວ້ໃຫ້ນ້ອງສາວ ເພິ່ນວ່າ ເຮັດນາລ້ຽງແມ່. ຄອມ ຖືຄັນຈ້ອງລົງມາ ຢ້ານຝົນຕົກຮຳພີ່ນ້ອງ ຢ້ານຝົນຕົກຮຳນ້ອງຄອມ ບັດຝົນບັດບໍ່ຕົກຊ້ຳ ມາກັ້ງຫຼິ້ນແລ້ວບາດນີ້ ພຸ້ນນະ. ໃກ້ຊິແລ້ວພີ່ນ້ອງເອີຍ ໄຮ່ທີສອງ. ຄືແມ່ນລອບສຸດທ້າຍແລ້ວພີ່ນ້ອງເອີຍ ແລ້ວແລ້ວແຫຼະ ໄຮ່ ຄ່ຳແລ້ວພີ່ນ້ອງເອີຍ. ບັນຍາກາດຄຶ້ມຟ້າຄຶ້ມຝົນກະຄືຊິຕົກ ແຕ່ກະບໍ່ຕົກ ອາກາດເຢັນສະບາຍພໍດີ ໄຖໄຮ່ໄຖນາກະບໍ່ເມື່ອຍແຮງປານໃດ. ບາດນີ້ຊິໄດ້ພາລູກພາອັນນັ້ນກັບເມືອເຮືອນເມືອຊານແຫຼະເນາະ ຄ່ຳມືດແຫຼະ. ມັກຫຼືບໍ່ມັກກະຢ່າພ້າວເບື່ອພ້າວໜ່າຍກັນເດີ ແຟນຄລັບທັງຫຼາຍເອີຍ. ຊ່ວຍເປັນແຮງເຊຍແຮງໃຈໃຫ້ຂ້າພະເຈົ້າກັບຄອບຄົວສາກ່ອນ. ຖ້າວ່າຜູ້ໃດເຂົ້າມາຮັບຊົມກະຢ່າລືມຝາກກົດຕິດຕາມໃຫ້ແດ່ເດີ. ຜູ້ນ້ອງຄອມຖືກະຕຸກນ້ຳເມືອແຫຼະ. ສຳລັບມື້ນີ້ກະເອົາສ່ຳນີ້ກ່ອນເນາະພີ່ນ້ອງ, ມື້ໜ້າເຮົາຈັ່ງພົບພໍ້ກັນໃໝ່. ເບິ່ງພໍ່ຄອມໄຖນາ ແລະກະພາພີ່ນ້ອງເລາະສູດອາກາດບໍລິສຸດ. ຂໍຈົບໄວ້ພຽງສ່ຳນີ້, ນ້ອງຄອມກິນນ້ຳເອງ. ຝາມັນໃສ? ຝາເຈົ້າໄຂ ແລ້ວເຈົ້າຖິ້ມໄປພຸ້ນ. ຂໍຂອບອົກຂອບໃຈນຳພີ່ນ້ອງທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ຢູ່ດີມີແຮງ ກິນເຂົ້າແຊບນອນຫຼັບນຳກັນ ບໍ່ແມ່ນ ຢູ່ດີມີແຮງ ກິນເຂົ້າແຊບນອນຫຼັບພີ່ນ້ອງ, ສຸຂະພາບເຂັ້ມແຂງ. ສະບາຍດີ. ເກັບຝາມາອັດໄວ້.